ສະບາຍດີ. ມື້ນີ້ເຮົາຈະມາອ່ານເລື່ອງຂອງໂຢເຊັບ, ເຊິ່ງເປັນເຫຼນຂອງອັບຣາຮາມ ແລະ ເປັນລູກຊາຍທີ່ຖືກຮັກເປັນພິເສດຈາກພໍ່ຂອງລາວ, ຊື່ວ່າຢາໂຄບ. ພະຄຳຂອງມື້ນີ້ຢູ່ໃນປະຖົມມະການບົດທີ 37 ຂໍ້ 3 ຫາ 4 ແລະ ຂໍ້ 18 ຫາຂໍ້ທີ 36. ໃຫ້ພີ່ນ້ອງທີ່ຈະສະຫງົບຈິດໃຈເພື່ອທີ່ຈະສຳຜັດເຖິງຄວາມຮູ້ສຶກຂອງໂຢເຊັບໄດ້. ຢາໂຄບຮັກໂຢເຊັບຫຼາຍກວ່າລູກຊາຍຄົນອື່ນໆ, ເພາະເພິ່ນໄດ້ລາວເມື່ອເພິ່ນແກ່ຕົວແລ້ວ. ເພິ່ນໄດ້ຕັດເສື້ອລາມມີແຂນຜືນໜຶ່ງໃຫ້ລາວ. ເມື່ອພວກອ້າຍເຫັນວ່າພໍ່ຂອງຕົນຮັກໂຢເຊັບຫຼາຍກວ່າຮັກພວກຕົນ, ພວກເຂົາກໍອິດສາທັງກຽດຊັງໂຢເຊັບຫຼາຍທີ່ສຸດຈົນບໍ່ເວົ້າດີນຳ. ພວກອ້າຍຫຼຽວເຫັນໂຢເຊັບແຕ່ໄກໆ ແລະ ກ່ອນລາວຈະມາຮອດ, ພວກເຂົາຈຶ່ງພາກັນວາງແຜນເພື່ອຈະຂ້າລາວເສຍ. ພວກເຂົາເວົ້າກັນວ່າ, ຄົນສ້າງຝັນຄົນນີ້ມາແລ້ວ. ມາເທາະ ໃຫ້ພວກເຮົາຂ້າລາວ ແລະ ໂຍນຊາກສົບຂອງລາວຖິ້ມລົງໃນນ້ຳສ້າງທີ່ບໍ່ມີນ້ຳ. ພວກເຮົາເວົ້າວ່າສັດຮ້າຍກັດກິນລາວກໍໄດ້. ແລ້ວພວກເຮົາກໍຈະໄດ້ເຫັນວ່າຄວາມຝັນຂອງລາວນັ້ນເປັນຢ່າງໃດກັນແທ້. ເມື່ອຣູເບນໄດ້ຍິນພວກເຂົາເວົ້າດັ່ງນັ້ນ, ກໍຊອກຫາວິທີທີ່ຈະຊ່ວຍໂຢເຊັບ. ລາວເວົ້າວ່າ, ຢ່າຂ້າລາວເທາະ, ເພາະພຽງແຕ່ໂຍນລາວຖິ້ມລົງໃນສ້າງນ້ຳທີ່ຖິ່ນແຫ້ງແລ້ງກັນດານນີ້ກໍພໍແລ້ວ. ລາວເວົ້າເຊັ່ນນີ້ເພື່ອຊ່ວຍໂຢເຊັບໃຫ້ພົ້ນຈາກເງື້ອມມືຂອງພວກເຂົາ ແລະ ຈະສົ່ງລາວເມືອຫາພໍ່. ພໍໂຢເຊັບມາຮອດບ່ອນທີ່ພວກເຂົາຢູ່, ພວກເຂົາກໍກຸ້ມແກະເສື້ອລາມທີ່ລາວນຸ່ງນັ້ນອອກ, ແລ້ວພວກເຂົາກໍຈັບລາວໂຍນຖິ້ມລົງໃນສ້າງທີ່ບໍ່ມີນ້ຳ. ໃນຂະນະທີ່ຮັບປະທານອາຫານຢູ່ນັ້ນ, ໃນທັນໃດພວກເຂົາກໍເຫັນພວກອິດສະມາເອນ. ພວກນີ້ກຳລັງເດີນທາງມາຈາກເມືອງກີເລອາດ ເພື່ອໄປປະເທດເອຢິບ. ໂຕອູດຂອງພວກເຂົາຕ່າງຍ່າງໄປພ້ອມ ແລະ ເຄື່ອງເທດໄປຂາຍ. ຢູດາເວົ້າຕໍ່ພວກອ້າຍນ້ອງຂອງຕົນວ່າ, ຖ້າພວກເຮົາຂ້າລາວ ແລະ ອຳຄວາມຜິດໄວ້, ພວກເຮົາຈະໄດ້ຫຍັງ? ຂາຍລາວໃຫ້ພວກອິດສະມາເອນຊະ, ແລ້ວພວກເຮົາກໍບໍ່ຕ້ອງທຳຮ້າຍລາວ, ເພາະເຖິງຢ່າງໃດລາວກໍແມ່ນເລືອດເນື້ອເຊື້ອໄຂອັນດຽວກັນ. ສະນັ້ນພວກອ້າຍນ້ອງທຸກຄົນຈຶ່ງເຫັນພ້ອມພຽງກັນ. ແລະ ເມື່ອພໍ່ຄ້າຊາວມີດີອານບາງຄົນກາຍມາ, ພວກເຂົາກໍດຶງເອົາໂຢເຊັບຂຶ້ນມາແຕ່ນ້ຳສ້າງ ແລະ ຂາຍລາວໃຫ້ພໍ່ຄ້າຊາວອິດສະມາເອນເປັນເງິນ 20 ຫຼຽນ. ແລະ ພວກພໍ່ຄ້າເຫຼົ່ານີ້ກໍພາໂຢເຊັບໄປປະເທດເອຢິບ. ເມື່ອຣູເບນກັບໄປເບິ່ງທີ່ນ້ຳສ້າງ ແລະ ບໍ່ພົບໂຢເຊັບຢູ່ທີ່ນັ້ນ, ລາວຈຶ່ງຈີກເຄື່ອງນຸ່ງຫົ່ມຂອງຕົນດ້ວຍຄວາມທຸກໃຈຢ່າງໜັກ. ລາວກັບມາຫາພວກອ້າຍຂອງໂຢເຊັບ ແລ້ວເວົ້າວ່າ, ໂຢເຊັບບໍ່ໄດ້ຢູ່ໃນນ້ຳສ້າງ, ຂ້ອຍຈະເຮັດແນວໃດດີ? ຕໍ່ມາພວກເຂົາກໍຂ້າແບ້ ແລະ ເອົາເສື້ອລາມຂອງໂຢເຊັບຈຸ່ມໃສ່ເລືອດນັ້ນ, ແລ້ວພວກເຂົາກໍພາກັນຖືເສື້ອນັ້ນໄປຫາພໍ່ ແລະ ເວົ້າວ່າ, ພວກລູກໄດ້ພົບເສື້ອຜືນນີ້, ເບິ່ງດູ, ມັນແມ່ນເສື້ອລູກຊາຍຂອງພໍ່ຫຼືບໍ່? ເພິ່ນຈື່ເສື້ອນັ້ນໄດ້ ແລ້ວເວົ້າວ່າ, ແມ່ນແລ້ວ, ນີ້ແມ່ນເສື້ອຂອງລູກຊາຍເຮົາ. ສັດຮ້າຍໄດ້ກັດກິນລາວແລ້ວ. ໂທ້ ໂຢເຊັບ, ລູກຊາຍຂອງພໍ່, ເຈົ້າຖືກສັດຮ້າຍຈີກກິນເປັນຊິ້ນໆເສຍແລ້ວ. ຢາໂຄບຈີກເສື້ອຕົນເອງໄວ້ທຸກ ແລະ ນຸ່ງເສື້ອທີ່ເຮັດດ້ວຍຜ້າກະສອບເຂົ້າ. ເພິ່ນໄວ້ທຸກໃຫ້ລູກຊາຍຂອງຕົນເປັນເວລານານ. ລູກຊາຍຂອງລູກສາວຕ່າງກໍເລົ້າໂລມເພິ່ນ, ແຕ່ເພິ່ນບໍ່ຟັງໃຜໝົດ ແລະ ເວົ້າວ່າ, ຂ້ອຍຈະໄວ້ທຸກໃຫ້ລູກຊາຍຂອງຂ້ອຍຈົນກວ່າຈະຕາຍຕາມລາວໄປ. ສະນັ້ນເພິ່ນຈຶ່ງສືບຕໍ່ໄວ້ທຸກໃຫ້ແກ່ໂຢເຊັບລູກຊາຍຂອງຕົນ. ໃນເວລາດຽວກັນນັ້ນ, ໃນປະເທດເອຢິບ, ຊາວມາດີອານ ໄດ້ຂາຍໂຢເຊັບໃຫ້ໂປຕິຟາ ນາຍທະຫານຄົນໜຶ່ງທີ່ເປັນຫົວໜ້າຮັກສາວັງຂອງກະສັດ.